ເປີດຊຸດຝຶກອົບຮົມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ແກ່ພະນັກງານນຳພາຄຸ້ມຄອງຊຸດທີ 21 ສົກຮຽນ 2024-2025. ເປີດຊຸດອົບຮົມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ແກ່ພະນັກງານນຳພາຄຸ້ມຄອງ ຈັດຂຶ້ນໃນວັນທີ 3 ມິຖຸນາ 2025 ທີ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ມີບັນດາສະຫາຍໃນຄະນະພັກ, ຄະນະບັນຊາວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ພະນັກງານຄູອາຈານ ແລະ ພະນັກງານນຳພາຄຸ້ມຄອງຈາກບັນດາກະຊວງ, ນະຄອນຫຼວງວຽງຈັນ, ແຂວງ ແລະ ເມືອງຕ່າງໆເຂົ້າຮ່ວມ. ຊຸດອົບຮົມຈະດຳເນີນໄປເປັນເວລາ 64 ວັນ, ມີພະນັກງານນຳພາຄຸ້ມຄອງທີ່ເຂົ້າຮ່ວມຝຶກອົບຮົມຈຳນວນ 30 ສະຫາຍ, ຍິງສອງສະຫາຍ, ໃນນັ້ນມາຈາກສູນກາງ 13 ສະຫາຍ ແລະ ທ້ອງຖິ່ນ 17 ສະຫາຍ. ການຝຶກອົບຮົມຄັ້ງນີ້ເພື່ອຮຽນຮູ້ເນື້ອໃນພື້ນຖານທາງດ້ານທັດສະນະທິດສະດີ, ຫຼັກການກ່ຽວກັບຍຸດທະສາດປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານການຕ່າງປະເທດ, ຕິດພັນກັບແຜນພັດທະນາເສດຖະກິດສັງຄົມ ແລະ ຂົງເຂດວຽກງານອື່ນໆ ທີ່ມີການພົວພັນເຖິງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອກຳແໜ້ນທັດສະນະ ແລະ ປະຕິບັດກົນໄກພັກນຳພາ, ລັດຄຸ້ມຄອງທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ທົ່ວປວງຊົນຮອບດ້ານ, ຕິດພັນກັບການພັດທະນາເສດຖະກິດສັງຄົມ ແລະ ການປະຕິບັດມະຕິສາມສ້າງຂອງກົມການເມືອງສູນກາງພັກ, ເພື່ອເປັນການຍົກສູງຄວາມຮັບຜິດຊອບເປັນເຈົ້າການເອກະລາດ, ປະດິດສ້າງໃນການຄົ້ນຄວ້າຮ່ຳຮຽນທິດສະດີຫຼັກການ ແລະ ສົມທຽບບົດຮຽນພຶດຕິກຳຕົວຈິງຂອງອົງການ, ກົມກອງທ້ອງຖິ່ນ ແລະ ເພື່ອເສີມຂະຫຍາຍພາລະບົດບາດເປັນເສນາທິການທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ແກ່ສູນກາງ, ພັກ, ລັດຖະບານ ແລະ ຢູ່ແຕ່ລະທ້ອງຖິ່ນ.